ໃສ ໄດ້ຫຍັງແດ່ພຸ້ນ? ສະຕໍເບີຣີກໍກິນໝົດແລ້ວ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດຄູ່ສູ່ຄົນເນາະ ມາພົບພໍ້ກັບຄູອໍລະດາເຊັ່ນເກົ່າເຊັ່ນເຄີຍ. ຕອນນີ້ຢູ່ຫໍພັກເນາະ ຢູ່ໂຮງຮຽນ ຢູ່ຫໍພັກຕາມເຄີຍ. ອາກາດເປັນແນວໃດແດ່? ເບິ່ງຢູ່ໃສ ຈັງຫວັດໃດ? ຢ່າລືມຄອມເມັນບອກຄູອໍແດ່ເນາະ. ມື້ນີ້ມາກັບລູກໆ ເອົາ ມາສະບາຍດີແດ່. ສະບາຍດີພ້ອມກັນໄປ. ສະບາຍດີ. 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 ສະບາຍດີເນາະ. ຈຸດປະສົງຄລິບນີ້ເນາະ ຄືເທື່ອແລ້ວເນາະ ຄູອໍມອບໝີ່ ຫຼືວ່າຢຳໆຄັບໃຫ້ນ້ອງໆ ແລ້ວຍັງເຫຼືອຈັກຄົນລະທີ່ບໍ່ໄດ້ຫັ້ນ? ສີ່ຄົນເນາະ. ດຽວຈະມາມອບໃຫ້ ແລ້ວກໍຈະເອົາເຄື່ອງຈຳນວນໜຶ່ງ ແລ້ວກໍໄປໄທເນາະ ໄປກວດສຸຂະພາບ ແລ້ວກໍຊື້ຊຸດກິລາ ຊຸດກໍບໍ່ແມ່ນຊຸດເນາະ ແບບມີແຕ່ເສື້ອເນາະ. ບໍ່ແມ່ນຄູອໍຊື້ເນາະ ຜູ້ໃຫຍ່ໃຈບຸນທາງຝັ່ງໄທເພິ່ນຊື້ຝາກ ກໍບໍ່ຮູ້ວ່ານ້ອງໆຈະມັກບໍ່ເນາະ ຈະຖືກໃຈນ້ອງໆບໍ່ເນາະ. ດຽວຄູອໍຈະເອົາໃຫ້ນ້ອງໆເນາະ. ເອົາມອບໝີ່ກ່ອນ. ດຽວເອົາໝີ່ໃຫ້ກ່ອນ. ມາ ພິມມາທາງນັ້ນແມ່ພິມ. ໃຫ້ເລີຍ. ຂອບໃຈ. ຄຸນເຈນໄດ້ກ່ອນ. ອຳໄພ. ໄດ້ ໄດ້. ເທື່ອແລ້ວຫັ້ນ ຟ້າໃສ. ເອົາມາ ເຫັນບໍ່? ເຫັນລະໃດ໋. ຜູ້ທີ່ວ່າເພິ່ນມອບໃຫ້ຫັ້ນ ເພິ່ນກໍຢາກຮູ້ວ່າພວກນ້ອງໄດ້ຮັບບໍ່ຫັ້ນນາ. ແລ້ວກະມີ FC ເນາະ ມີຜູ້ໃຫຍ່ໃຈບຸນໂທມາຫາອາຈານວ່າ ເປັນຫຍັງຄືວ່າບໍ່ເຫັນລົງຄລິບ ຄືບໍ່ຖ່າຍຄລິບນຳພວກນ້ອງຫັ້ນນາ. ແລ້ວກະຄືເທື່ອແລ້ວເນາະ ມີຜູ້ໃຫຍ່ໃຈບຸນທີ່ວ່າເຄີຍລ້ຽງເຂົ້າປີກ່ອນເນາະ ແລ້ວກະມາປີນີ້ວ່າຊິລ້ຽງເຂົ້າພວກນ້ອງ ແຕ່ວ່າຂາດການຕິດຕໍ່. ອາຈານຊິບອກໃຫ້ພວກນ້ອງຮູ້ ມື້ໜຶ່ງກໍຊິວ່າ ໂອ້ ອາຈານ ເຂົາ ຜູ້ໃຫຍ່ໃຈບຸນເພິ່ນວ່າຊິລ້ຽງເຂົ້າພວກນ້ອງ ຄືວ່າບໍ່ເຫັນລ້ຽງຈັກເທື່ອນະ. ຄືຕິດຕໍ່ຫາລາວບໍ່ໄດ້ ເຫັນລາວອອນຢູ່ເນາະ ເຟສ ລາວມີເຟສ ໃຫ້ນ້ອງໆ ລາວລົມນຳພວກນ້ອງເນາະ ທີ່ແລ້ວເນາະ. ແມ່ນ. ວ່າຊິລ້ຽງເຂົ້າ ແຕ່ວ່າລາວບໍ່ໄດ້ໂອນເງິນ ບໍ່ໄດ້ສົ່ງອີ່ຫຍັງໃຫ້ອາຈານ. ອາຈານກໍຢາກໃຫ້ພວກນ້ອງຮັບຮູ້ນຳກັນວ່າ ລາວບໍ່ໄດ້ຕິດຕໍ່ມາຫາອາຈານແລ້ວນະ. ບໍ່ຕ້ອງເສຍໃຈເດີ. ຖ້າເຂົາໃຫ້ເຮົາກໍຮັບເນາະ ດີໃຈທີ່ວ່າເພິ່ນເອັນດູເຮົາ. ຖ້າວ່າເພິ່ນບໍ່ໃຫ້ລະກໍແລ້ວເນາະ. ແມ່ນຢູ່ວ່າເຂົາຮັບປາກວ່າຊິໃຫ້ ແຕ່ເຂົາບໍ່ໃຫ້ກະບໍ່ເປັນຫຍັງ. ກະມີມຸ້ງ ຕອນນັ້ນລາວວ່າຊິຊື້ມຸ້ງກໍບໍ່ໄດ້ຊື້ ວ່າຊິລ້ຽງເຂົ້າກໍບໍ່ໄດ້ລ້ຽງນະ. ກະໃຫ້ຄວາມຫວັງພວກນ້ອງວ່າຊັ້ນຊະ ແຕ່ວ່າເຂົາເຈົ້າກໍບໍ່ໃຫ້ຫັ້ນນະ ກໍບໍ່ເປັນຫຍັງເນາະ ເຮົາກໍບໍ່ໄດ້ຄຽດ. ແລ້ວກະທາງຫຼັງນີ້ກໍເປັນເຄື່ອງເນາະ ດຽວຈະເອົາໃຫ້ພວກນ້ອງເບິ່ງວ່ານຸ່ງໄດ້ບໍ່ ເຊິ່ງເປັນເຄື່ອງພໍ່ຮັກແມ່ຮັກເອົາໃຫ້ເນາະ. ແລ້ວກະຊື້ສະຕໍເບີຣີ ໝາກສະຕໍເບີຣີເນາະນີ້ ແລ້ວກະນ້ອງໆທີ່ຢູ່ນຳກໍກິນໄປໝົດແລ້ວເຄິ່ງໜຶ່ງນະ. ແລ້ວດຽວຈະໃຫ້ລ້າງ ແລ້ວກໍປັນກັນກິນໝົດທຸກຄົນເນາະ. ລອງຊິມເບິ່ງ ເຄີຍກິນບໍ່ສະຕໍເບີຣີ? ເຄີຍກິນບໍ່ຟ້າໃສ? ເປັນແນວໃດ ແຊບບໍ່? ແຊບເນາະ. ຮູ້ວ່າມັນແຊບ ກໍເລີຍຊື້ມາຕ້ອນເນາະ. ແລ້ວກໍມີໝາກມ່ວງເນາະ ໝາກມ່ວງຈະເປັນສົ້ມ. ດຽວຈະເອົາໃຫ້ພວກນ້ອງກິນ ລອງກິນເບິ່ງວ່າເປັນແນວໃດເນາະ. ລືມເນາະ ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນທາງຜູ້ໃດຂໍແດ່ ເພື່ອຈະບໍ່ໄດ້ພາດຄລິບຕໍ່ໄປເນາະ. ຢ່າລືມກົດໄລ ກົດແຊ ຄອມເມັນເນາະ ຕິຊົມພວກເຮົາໄດ້ເນາະ. ສົ່ງກຳລັງໃຈໃຫ້ພວກເຮົາແດ່ເນາະ ແລ້ວກະສະໜັບສະໜູນຊ່ອງຂອງພວກເຮົາໂດຍການບໍ່ຂ້າມໂຄສະນາເນາະທຸກຄົນ. ກໍກາບຂອບໃຈທຸກກຳລັງໃຈເນາະ ທີ່ຍັງເປັນຫ່ວງເປັນໃຍເນາະ. ຄືຄູອໍໄປຊຽງຂອງ ໄປໂຮງໝໍຊຽງຂອງ ໂອ້ ຄິວຕັ້ງແຕ່ເຊົ້າຈົນຮອດແລງ ກວ່າຊິໄດ້ ເພາະວ່າຄົນຫຼາຍ ຫຼາຍ ຫຼາຍກໍບໍ່ແມ່ນຄົນໄທຫຼາຍເນາະ ສ່ວນຫຼາຍແມ່ນຄົນລາວ. ພໍມາເບິ່ງ ໂອ້ ຄົນລາວເຕັມເລີຍ. ໄປຮັກສາເນາະ ສຸຂະພາບ ໄປຮັກສາແບບເຈັບປ່ວຍຫັ້ນນະ ເຂົາມັກໄປທາງຝັ່ງໄທເນາະ ໄປຮັກສາຢູ່ໂຮງໝໍຊຽງຂອງ ເຕັມເລີຍ. ພໍໄປປະມານ ໄປ ໄດ້ບັດຄິວປະມານ 9 ໂມງເນາະ 9 ໂມງນີ້ແຫຼະ ກໍຖ້າຈົນຮອດ 3 ໂມງ 4 ໂມງຈຶ່ງແລ້ວຫັ້ນແຫຼະ. ໄປມື້ວັນຈັນກະຄາດການ ແລ້ວກໍມື້ນີ້ກະ ເຂົາໝໍເຂົາເຈົ້າກໍນັດອີກເນາະ ໃຫ້ຄູອໍກັບໄປກິນຢາຕໍ່ເນື່ອງເນາະ ເພາະວ່າຄູອໍເປັນ ໜ້າຈະເປັນໂລກແພນິກ ແລ້ວກະຫຼາຍໆຢ່າງເນາະ ແບບກໍບໍ່ຊ່າງຊິວ່າເນາະ ໂລກນີ້ແບບເປັນໂລກທີ່ແບບເປັນໂລກຊະນິດໜຶ່ງວ່າຊັ້ນຊະ. ຕອນນັ້ນເບິ່ງຄລິບຂອງອາຈານເດວິດ ລາວວ່າລາວເປັນໂລກແພນິກ ແຕ່ບໍ່ຮູ້ວ່າໂລກແພນິກແມ່ນຫຍັງ ສຸດທ້າຍມາເກີດກັບຕົວເອງຫັ້ນນະ ແລ້ວກະເປັນໂລກກັງວົນອີ່ຫຍັງຕ່າງໆເນາະ ແບບປະປົນສະສົມຫຼາຍປີຫຼາຍເດືອນ ແລ້ວມາສະສົມກັນ ແລ້ວກະຊ່ວງທ້າຍປີ ແລ້ວກະຕົ້ນປີ ປີນີ້ໜັກຫັ້ນນະ. ບາງເທື່ອນີ້ນອນຈົນບໍ່ຫຼັບ ບາງຄືນນີ້ນອນແຕ່ຊົ່ວໂມງໜຶ່ງ 2 ຊົ່ວໂມງ. ລອງເປີດເບິ່ງດູ ເຄື່ອງຢູ່ໃນຫັ້ນ ຜູ້ໃດນຸ່ງໄດ້ກໍເອົາເດີ ບໍ່ແມ່ນວ່າຕົວເອງນຸ່ງບໍ່ໄດ້ລະ ຜູ້ໃດນຸ່ງໄດ້ກໍເອົາ ແລ້ວຜູ້ໃດນຸ່ງ ຜູ້ໃດຊິເອົາອັນນີ້ລ້າງ ອໍ ດຽວເອົາ ເບິ່ງ ເປັນຫວງ ໃຫ້ພີ່ ເສື້ອກິລາ ອ່ະ ໄປ ອັນນີ້ອາຈານຊື້ ອາຈານໄປໄທແລ້ວອາຈານຊື້ໃຫ້ເປັນພິເສດເລີຍ. ແນວໃດ? ເຂີນ ດີໃຈ ເອົາເຄື່ອງແນວໃດ? ຂອບໃຈ ຂອບໃຈ ສອນຈັກເທື່ອ ອ້າວ ອາຊໍ ຂອບໃຈ ໂອເຄ ໃນບ້ານບໍ່ມີຕຽນຢາກໄດ້ ລອງເລືອກເບິ່ງ ພວກນ້ອງລອງເລືອກເບິ່ງ ອາຊໍກັບອັນເຈັນຫ່ວງ ພວກນ້ອງ ອັນຢູ່ນັ້ນເຂົາບໍ່ເລືອກອະ ບໍ່ມີອະ ເອົາເມີລ້າງອັນນີ້ແລ້ວເຮົາກິນນຳກັນ ດຽວອາຈານຕັກນ້ຳໄວ້ຫັ້ນ ເລືອກເບິ່ງ ອັນນີ້ແມ່ນໝາກມ່ວງທີ່ໄດ້ ໝາກມ່ວງ ວ່າຈະຊື້ແຕງໂມ ອູ້ ບໍ່ຮ້ອນ ຢາກກິນໝາກແຕງໂມ ມັນໜັກໂພດ. ອັນນີ້ຊື້ສອງຂວດເນາະ ຈະມາໃຫ້ເຈັນຫ່ວງກັບອາຊໍອາບນຳກັນ ເຈັນຫ່ວງກັບອາຊໍອາບນຳກັນບໍ່ນະ? ອາຊໍບໍ່ເອົາອີກຕິ? ເອົາ ອັນນີ້ເຈັນຫ່ວງກັບອາຊໍ ເລືອກເດີລູກເດີ ອັນໃດນຸ່ງໄດ້ກໍເອົາ ອັນໃດນຸ່ງບໍ່ໄດ້ແລ້ວເອົາໃຫ້ຜູ້ອື່ນ. ຖົງຕິ? ຖົງເອົາໄວ້ໃສ່ເຄື່ອງ ຖົງໃສ່ເຄື່ອງ ໂນ່ນ ສອງອາການ ຜູ້ໃດມັກນຸ່ງກະນຸ່ງ. ເມື່ອກີ້ເຫັນອັນອາເມີກັບນາງດາວ ເຂົາເຈົ້ານັ້ນເຂົາບໍ່ຢາກໄດ້ເນາະ ຄືນີ້ ເປັນເຄື່ອງຈາກຝັ່ງໄທທຸກຄົນ. ໄດ້ບໍ່? ໄດ້ແລ້ວອາຈານ ສອງອັນນີ້ ເບິ່ງ ເອົາມາໂຊເບິ່ງ ນ້ຳຫວານໄດ້ຈັກໂຕ? ນ້ຳຫວານໄດ້ຈັກໂຕ? ເບິ່ງ ເອົາມາໃຫ້ອັນ ໂອ້ ແມ່ ຜູ້ໃຫຍ່ໃຈບຸນເບິ່ງແດ່ວ່າລູກໄດ້ຈັກໂຕ. ຖືກໃຈບໍ່ຫັ້ນ? ຖືກໃຈແຮງ ຖືກໃຈແຮງ. ເຈັນຫ່ວງຢາກໄດ້ອະ ເອົາໃຫ້ເຈັນຫ່ວງອັນໜຶ່ງ. ເອົາຄືກັນນັ່ງກັນ ຢູ່ໄປຫຼັງທີ່ໜຶ່ງ. ມື້ໜ້າຄ່ອຍເອົາໃໝ່ ເອົາໃຫ້ອັນເຈັນຫ່ວງອັນໜຶ່ງ. ໂອ້ ໝົດແຫຼະ ມາ ມາໂຊເບິ່ງ ມາພີ້ ນີ້ ອັນນີ້ພິເສດໄດ໋. ມາ ສອງຄົນ ຢາກໄດ້ ຍິນວ່າຢາກໄດ້ ຊື້ມາໃຫ້ ອ່ະ ຂອບໃຈແດ່ ຂອບໃຈແນວໃດ? ເອີ ອ່ະ ຟັງຄວາມແດ່ບັດນີ້ນະ ເອົ້າ ອາບນຳກັນເດີ ຊື້ຫຼາຍອາຈານກໍບໍ່ມີເງິນ ແຮ່ງວ່າບໍ່ສະບາຍ ໄປໂຮງໝໍແດ່ ອາທິດ ໝໍນັດທຸກອາທິດ ອາທິດນີ້ ອາທິດໜ້າ ວັນທີ 17 ໄປອີກ ໄດ້ລະບໍ່? ໂດຍ ບໍ່ມີອັນເຂົ້າຈັກໂຕ. ບໍ່ມີອ້າຍເອື້ອຍນ້ອງທີ່ວ່າຢາກໄດ້ເລີຍ ເອົາໄປໃຫ້ແມ່ກໍໄດ້ ເລືອກ ຫອມອະ ຖືກໃຈບໍ່? ຫອມສຸດວ່າຊັ້ນ. ບໍ່ວ່າລວຍບໍ່ໄດ້ຈັກຄືນ ເລືອກເບິ່ງ ເລືອກເບິ່ງ ຍັງຫຼາຍ ນາງດາ ໄດ້ຈັກໂຕ? ນ້ອງເພັດ ແມ່ນີ້ນຸ່ງບໍ່ໄດ້ອະ ອັນນີ້ກໍເສື້ອຂາວເດ້ ນຸ່ງໄປໂຮງຮຽນ ນຸ່ງໄປໂຮງຮຽນ. ງາມກໍ ດູ ເຫັນໄໝ ໃຫ້ນ້ອງໆເລືອກເຄື່ອງເນາະ ວ່າຈະເອົາມາໃຫ້ຫຼາຍເທື່ອແລ້ວ ແລ້ວກະນ້ອງໆເປັນແບບ ຊິວ່າແນວໃດ ຟັງຄວາມເນາະ ໄດ້ຈັກໂຕ ໄດ້ໂຕດຽວຫັ້ນ ໄດ້ແຕ່ໂຕດຽວ ເບິ່ງ ອັນນີ້ຜູ້ຊາຍ ຜູ້ຊາຍແຫຼະ ພໍດີເລີຍ ອັນນີ້ນຸ່ງໄປໂຮງຮຽນ ເປັນເສື້ອນັກຮຽນ ເດ້ ງາມເດ້ ເປັນເດັກຄວງຟັງຄວາມ ດຸໝັ່ນ ຮຽນກະເກັ່ງ ຂະຫຍັນ. ງາມບໍ່ນ້ຳຫວານ? ຮຽນໄປ ເບິ່ງ ເບິ່ງ ໄດ້ຈັກໂຕ ເບິ່ງ ໂອ້ຍ ຂວັນໄຊໄດ້ຈັກໂຕລູກ ອ້າຍ ໄດ້ສອງໂຕ ເບິ່ງ ນີ້ຂອງຟ້າໃສ ຍັງໃໝ່ໆງາມໆຢູ່ ບໍ່ໄດ້ເສື້ອເນາະ. ຍັງມີຢູ່ຕິເສື້ອ ດູເສື້ອນີ້ແນວໃດ ນຸ່ງບໍ່ໄດ້ ລອງນຸ່ງເບິ່ງ ພິມໄດ້ຢູ່ ພິມໄດ້ອາຈານ ເບິ່ງ ໂຊເບິ່ງຂອງນ້ອງ ເລືອກຖືກໃຈ ແຕ່ຖືກໃຈແຕ່ອັນດຽວນະ ໃຜ ອະໄລ ອະໄລ ຖືກໃຈແຕ່ອັນດຽວ. ພິມນຸ່ງອັນນີ້ ນ້ຳຫວານ ນ້ຳຫວານໄດ້ເສື້ອ ຍິນດີ ເສື້ອກັບ ອໍ ເສື້ອນ້ອງ ນ້ອງ ເປັນແນວໃດ ຖືກໃຈຢູ່ບໍ່? ໄປຝັ່ງໄທນະ ໂອ້ ອັນໃດກໍຢາກໄດ້ ເສື້ອໄທເປັນຈັ່ງ ໄປຊຸດນີ້ ໄປໂຮງໝໍບໍ່ຢາກໄປ ແຕ່ວ່າຈຳເປັນ ໄປໂຮງໝໍຊຽງຂອງ ບໍ່ໄດ້ໄປດົນໆ ໄປຕອນປີທີ່ວ່າໄປຄັ້ງແລກທີ່ໄປ ຄືໄປທຳໝັນເນາະ ນ້ອງຊາຍ ຕອນນັ້ນແມ່ເກີດນ້ອງຊາຍ ແລ້ວກໍມາທຳໝັນຢູ່ໂຮງໝໍຊຽງຂອງ. ຕອນນີ້ນ້ອງຊາຍໄດ້ອາຍຸຢູ່ 23 ປີ ເກີດປີ 2002 22 23 ປີແລ້ວ ກຳລັງຈະຮຽນຈົບ ພໍ່ອອກກໍສົ່ງຮຽນທຸກມື້ນີ້ ແລ້ວກໍໄປປີນ້ອງຊາຍທຳໝັນ ແລ້ວກໍໄປກັບໝູ່ອີກເທື່ອໜຶ່ງ ຄືໄປປົວໂລກກະເພາະ ເປັນກະເພາະເນາະ ບໍ່ກິນເຂົ້າ ຕອນນັ້ນຄຽດ ສອນກໍບໍ່ໄດ້ບັນຈຸ ບໍ່ມີເງິນ ແລ້ວກໍໄປຢູ່ຕ່າງບ້ານຕ່າງເມືອງອີກຫັ້ນນະ ເສັ້ນທາງກໍລຳບາກ ແລ້ວກໍມີໂລກຄຽດ. ຖ້າວ່າຖາມວ່າໄປຄລີນິກນີ້ ໄປຕະຫຼອດຄລີນິກນີ້ ຕອນນັ້ນເນາະ ແຕ່ວ່າດຽວນີ້ກໍບໍ່ຄ່ອຍຈະໄປແລ້ວ ໄປກໍເທື່ອແລກຫັ້ນພາແມ່ໄປເນາະ ຄລີນິກ ແລ້ວກໍໄປໂຮງໝໍຫັ້ນ ຄັ້ງນີ້ກໍແມ່ນໄປປົວເນາະ ສະພາບຈິດໃຈ ວ່າຊັ້ນຊະເນາະ ເປັນໂລກແພນິກ ຄືແບບເຈັບจี๊ດນະທຸກຄົນ ຖ້າວ່າເວລາມີຫຍັງມາກະທົບໃຈນະ ແບບຕ້ອງໄດ້ກົດໃຈໄວ້ນະ ກົດໃຈໃຫ້ແບບມັນເຈັບ ຄືບາງເທື່ອຕອນກາງຄືນ ຖ້າວ່າເຮົາພັກຜ່ອນໜ້ອຍຫັ້ນນະ ຄິດຫຼາຍກັງວົນຫັ້ນນະ ມີເລື່ອງໃຫ້ຕ້ອງຄິດເນາະ ກະມີຫຍັງມາກະທົບຈິດໃຈຫັ້ນນະ ມັນຈະເປັນເນາະ ອາການກໍຫຼາຍຢ່າງຢູ່ ແລ້ວກະຄູອອກຖາມລາວວ່າເປັນໂລກແພນິກ ໂລກແພນິກ ເຊິ່ງກະເປັນໂລກຊະນິດໜຶ່ງ ພໍ່ກໍບໍ່ເຂົ້າໃຈເນາະ ລະຍັງຊິເບິ່ງຢູ່ວ່າຕ້ອງຮັກສາແນວໃດ ໝໍເພິ່ນກໍວາງຢາເນາະ ວາງຢາໃຫ້ກິນ ແລ້ວກະນັດເນາະ ພົບຕະຫຼອດເນາະ ເດືອນໜຶ່ງກະ ລາວວ່າ ຄູອອກກັບມາວັນທີ ກໍໄປວັນທີ 4 ວັນທີ 3 ແລ້ວເຂົານັດມາອີກ ກໍໄປເອົາຢາວັນທີ 3 ແລ້ວກໍວັນທີ 17 ເຂົານັດອີກ ແລ້ວກໍເຂົາຈະນັດເລື້ອຍໆ ຈົນກວ່າຄູອອກຈະຫາຍດີເປັນປົກກະຕິເນາະ. ຄືເຫັນແຫຼະທຸກຄົນ ເພາະວ່າເປັນຄົນທີ່ວ່າຫ່ວງໃຍ ເປັນຫ່ວງເປັນໃຍຄົນອື່ນ ບາງເທື່ອກໍຈົນຮັກຄົນອື່ນຫຼາຍກວ່າຮັກຕົວເອງນະ. ແລ້ວບາງເທື່ອກະຜູ້ທີ່ວ່າຫວັງດີກັບເຮົາກໍມີ ຜູ້ທີ່ບໍ່ຫວັງດີກັບເຮົາກໍມີ ເພາະວ່າ ເຮັດໃຫ້ເຮົາຜິດຫວັງຫັ້ນນະເນາະ ເສຍໃຈ ໂດຍທີ່ວ່າບາງເທື່ອເຮົາກໍບໍ່ໄດ້ຄາດຫວັງ ບາງຄົນອາດຈະວ່າເຮົາຄາດຫວັງກັບຫຼາຍສິ່ງຫຼາຍຢ່າງ ບາງເລື່ອງກະອາດຈະບໍ່ເປັນຕາມທີ່ເຮົາຕັ້ງເປົ້າໝາຍໄວ້ຫັ້ນນະ ຫຼາຍສິ່ງຫຼາຍຢ່າງເນາະ ມາກະທົບຈິດໃຈ ກໍເລີຍເກີດເປັນໂລກແພນິກ ແລ້ວກະໂລກກັງວົນ ອີ່ຫຍັງຫຼາຍຢ່າງເນາະ ເພາະວ່າຍັງບໍ່ໄດ້ອ່ານທີ່ວ່າເອກະສານທີ່ຄູອໍໄດ້ຫັ້ນນະ ເພາະວ່າເພິ່ນກໍຖາມເນາະ ອາການທີ່ຄູອໍເວົ້າຫັ້ນຍັງບໍ່ໝົດ ລືມຫັ້ນນະ ກະປະມານນີ້. ຢູ່ໃສ? ໝາກສະຕໍເບີຣີ ເອົາ ລອງເອົາມາກິນເບິ່ງ ແຊບອະ ແລ້ວຈະໃຫ້ອັນເຈນກິນເບິ່ງ ໃຫ້ຟ້າໃສກິນເດ້ ເປັນແນວໃດ ແຊບບໍ່? ລ້າງແລ້ວເນາະ. ມາກິນ ມາກິນ ຜູ້ໃດຈະກິນສະຕໍເບີຣີ ມາກິນເດີ. ອະລ່ອຍໄໝ? ປ່ຽວ. ມາເດີ ມາເດີ. ນ້ຳຫວານ ບໍ່ດຶງໝົດເດ້ ນ້ຳຫວານ ມາກິນສະຕໍເບີຣີ. ອັນນີ້ກໍໄດ້ແມ່ນຫະ ເຫັນເຂົາກິນໝົດເລີຍ. ຈັບ ແຊບບໍ່? ແຊບ. ເປັນແນວໃດ? ແຊບມາກເລີຍ ແຊບມາກເລີຍ. ໄປວັນເສົາວັນທິດ ພາຫຼານໄປທ່ຽວເນາະ ຖ້າວ່າຢາກເບິ່ງກໍໄປເບິ່ງຢູ່ຄລິບເກົ່າ ເອີຍ ຄລິບຍ້ອນຫຼັງ ບໍ່ແມ່ນຄລິບເກົ່າແຫຼະ ໄປວັນເສົາວັນທິດ. ດຽວຖ້າໄປ ໝໍນັດໄປອີກຫັ້ນນະ ຜູ້ໃດຢາກໄປນຳ? ນ້ອງ ນ້ອງ. ເສຍດາຍເນາະ ເຮົາຈະໄປອັນຟ້ອນເທື່ອແລ້ວເນາະ ຈະໄປຟ້ອນຢູ່ໂຮງຮຽນເຂົາເຈົ້າຫັ້ນນະ ເຮົາບໍ່ໄດ້ໄປເນາະ. ໝົດ ໝົດກ້ຽງເລີຍ ໝົດກ້ຽງເລີຍອະ. ໃຫ້ກິນໄວ້ ຍັງໜ້ອຍໜຶ່ງ ກິນ ຈິງຈັງ ເນາະ. ເຮົາ ແຊບ ຢູ່ແບບນີ້ກໍຫາກມີຄວາມສຸກເນາະ ທຸກຄົນເຫັນການໃຊ້ຊີວິດຢູ່ຫໍພັກ. ພວກນ້ອງເຮັດຫຍັງແດ່? ເຮົາຢູ່ຫໍພັກທຸກມື້ ອະນາໄມ ອະນາໄມ ຕອນເຊົ້າ ຕອນແລງ ແລ້ວກະເວລາຂຶ້ນຫ້ອງພັກຜ່ອນ 20 ນາທີ ອະນາໄມ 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 ແລ້ວຕອນແລງມາ ອະນາໄມ ອະນາໄມ ແລ້ວກະຫຼັງຈາກອະນາໄມແລ້ວກະເຮັດຫຍັງ? ເຮັດສວນ ເຮັດສວນ ເຮັດສວນຜັກ. ນອກຈາກສວນຜັກແລ້ວເຮັດຫຍັງແດ່? ຫຼິ້ນກິລາ ຫຼິ້ນກິລາ ຫຼາຍຢ່າງເນາະ ເບິ່ງທາງໜ້າ ແຕ່ບໍ່ໄດ້ຖ່າຍ ດຽວຈະຖ່າຍເບິ່ງ. ມື້ກີ້ກໍມີການແຂ່ງຂັນແມ່ນນະ? ແມ່ນ. ຫ້ອງຫຍັງກັບຫ້ອງຫຍັງ? ມ.2 ກັບ ມ.1 2. ຫ້ອງຫຍັງໄດ້? ຫ້ອງທີສອງ ມ.2. ໄດ້. ວ້າ ຖ້າລຸ້ນເນາະ ເນາະ ຄູອໍກໍມາຂອບຄຸນເນາະ ຂອບຄຸນຂອບໃຈ. ຜູ້ໃດໄດ້ຫຍັງແດ່? ພິມໄດ້ຫຍັງແດ່ ພິມ? ໂສ້ງ ໄດ້ຫຼາຍຢູ່ເນາະ. ໂອເຄ ນຸ່ງໄດ້ຢູ່ເນາະ? ໄດ້. ພວກນ້ອງນຸ່ງໄດ້ ອາຈານກໍດີໃຈໄດ໋ເນາະ ທີ່ວ່າເອົາມາແລ້ວບໍ່ສູນເປົ່າ. ຖ້າໄປຂາຍເປັນເຄື່ອງມືສອງກໍໄດ້ ແຕ່ວ່າອາຈານບໍ່ໄດ້ເອົາໄປຂາຍນະ ອາຈານເອົາມາໃຫ້ພວກນ້ອງ. ທີ່ຈິງເປັນຂອງ ເປັນເສື້ອພໍ່ຮັກແມ່ຮັກ ອາຈານເອົາມາໃຫ້ອາຈານ ແຕ່ວ່າອາຈານເອົາໃຫ້ພວກນ້ອງແດ່ ອາຈານເອົາກັບໄປບ້ານແດ່ ເອົາໄປມອບ ເອົາໄປຢາຍໃຫ້ເຂົາເຈົ້າເນາະ. ພວກນ້ອງມີຫຍັງຢາກເວົ້າບໍ່? ດີໃຈບໍ່ທີ່ວ່າໄດ້ເຄື່ອງ? ດີໃຈ ດີໃຈ ດີໃຈເນາະ. ເຮົາຂອບຄຸນເນາະ ຂອບຄຸນຂອບໃຈຜູ້ໃຫຍ່ໃຈບຸນ ແລະ ພໍ່ຮັກແມ່ຮັກທາງຝັ່ງໄທເນາະ ທີ່ເອັນດູພວກເຮົາຕະຫຼອດ ແລ້ວກະຖາມໄຖ່ເນາະ. ຄູອໍບໍ່ຄ່ອຍລົງຄລິບ ກະຖາມຄູອໍເນາະ ວ່າຄູອໍເປັນຫຍັງຄູອໍບໍ່ລົງຄລິບເນາະ. ຄູອໍເປັນຄືທີ່ເຫັນນີ້ແຫຼະ ຄູອໍບໍ່ສະບາຍແດ່ເນາະ. ແລ້ວຄູອໍຂອບຄຸນອີກເທື່ອໜຶ່ງ ແລ້ວກະຂໍອວຍໄຊໃຫ້ພອນເນາະ ທັງພໍ່ແມ່ຮັກທາງຝັ່ງໄທ ແລ້ວກະຜູ້ໃຫຍ່ໃຈບຸນເນາະ ຂໍໃຫ້ລວຍລອດປອດໄພ ມີໄຊຊະນະທຸກປະການ ຊື້ໄດ້ຂາຍໝານ ລ່ຳລວຍຊັບສິນເງິນທອງ ມີເຫຼືອກິນເຫຼືອໃຊ້ ມີເຫຼືອໄວ້ເຮັດບຸນຕໍ່ຍອດຕະຫຼອດໄປເນາະ. ໂອເຄ ເຮົາຈະຕ້ອງຈົບຄລິບໄວ້ສ່ຳນີ້ກ່ອນ. ພົບກັນຄລິບໜ້າ. ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ພວກເຮົາແດ່ເນາະ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ສຳລັບຄລິບນີ້ເຮົາຕ້ອງກ່າວຄຳວ່າ ສະບາຍດີ. ບາຍ. ມືດຕຶບ. ພຸ້ນ ເຂົາເຕະບານຢູ່ພຸ້ນ. ບ້ານນາທີ່ນ້ອງມີຕັ້ງຕົງມີລຳເມີ ອີ່ຫວ່າໄປໃສໂອ ເຂົາຫຼິ້ນກິລາ ມືເພັດຄຸນເອົາ. ໃສ ໄດ້ຫຍັງແດ່ພຸ້ນ? ສະຕໍເບີຣີກໍກິນໝົດແລ້ວ.